ໂມ ພຸດທັດສະ ຂໍນອບນ້ອມແດ່ພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ນະໂມ ທຳມັດສະ ຂໍນອບນ້ອມແດ່ພະທຳທີ່ພະອົງໄດ້ຕັດໄວ້ດີແລ້ວ. ນະໂມ ສັງຄັດສະ ຂໍນອບນ້ອມແດ່ພະອະລິຍະສົງຜູ້ຊົງສີລາສຸດທະທິຄຸນ. ກາບຖວາຍຄວາມເຄົາລົບພະເດດພະຄຸນພໍ່ທ່ານໃຫຍ່ມະຫາເວດ ມະເສໄນ ພໍ່ທ່ານໃຫຍ່ສົມບູນ ສິລິປັນໂຍ ພ້ອມດ້ວຍຄະນະຄູບາອາຈານທຸກອັນທຸກອົງ. ຂໍຄວາມສຸກຄວາມຈະເລີນໃນສີນໃນທຳ ຈົ່ງບັງເກີດມີແກ່ບັນດາຍາດໂຍມສາທຸຊົນທັງຫຼາຍ ອຸບາສົກອຸບາສິກາທີ່ມາຮ່ວມກັນສາທະຍາຍພະໄຕປິດົກໃນມື້ນີ້. ເນື້ອຫາສາລະທີ່ເຮົາທ່ານທັງຫຼາຍໄດ້ສາທະຍາຍໄປ ກໍເວົ້າເລື່ອງ ເຮົາໄດ້ສູດສາທະຍາຍໄປສາມັນຍະພະລະສູດ ເປັນພາສາປາລີເນາະ. ຍາດໂຍມທັງຫຼາຍໄດ້ສູດສາທະຍາຍໄປນຳໄດ້ຢູ່ບໍ່? ທັນຢູ່ບໍ່? ຄັນຍັງບໍ່ທັນທັນ ບໍ່ທັນໄດ້ຄ່ອງ ກໍຕ້ອງມາຮ່ວມສູດນຳເພິ່ນເລື້ອຍໆ ແລ້ວກໍຄ່ອງ. ແລ້ວຢູ່ນີ້ກໍໄປທີ່ວັດປ່ານາຄູນນ້ອຍອີກ ກໍຕາມໄປ ຈັ່ງຊິຄ່ອງເນາະ. ຄັນມາສູດນຳເທື່ອໜຶ່ງນີ້ບໍ່ຄ່ອງເດ້ ຕ້ອງໄປສູດນຳເພິ່ນຢູ່ເລື້ອຍໆ ເອີ້ນວ່າຝຶກຢູ່ເລື້ອຍໆ ຫັດອ່ານຢູ່ເລື້ອຍໆ ຈັ່ງຊິຄ່ອງເນາະ. ເຂົ້າໃຈບໍ່ເນື້ອຫາທີ່ເຮົາສູດໄປ? ມັນແປວ່າຈັ່ງໃດ? ບໍ່ເຂົ້າໃຈເນາະ. ເນື້ອຫາສາລະທີ່ເຮົາໄດ້ສາທະຍາຍໄປ ເວົ້າເລື່ອງຜົນຂອງຄວາມເປັນສະມະນະ ຫຼືວ່າອານິສົງຂອງການເປັນສະມະນະ. ສະມະນະຄືໃຜ ຮູ້ຈັກບໍ່? ສະມະນະແປວ່າຜູ້ສະຫງົບເນາະ ນັກບວດ ພິກຂຸ ພິກຂຸນີ ສາມະເນນ ສາມະເນລີ ສິກຂາມານາ ສະມະນະເນາະ ເປັນນັກບວດ ຫຼືເວົ້າງ່າຍໆເອີ້ນວ່ານັກບວດເນາະ. ການທີ່ເຂົ້າມາບວດໃນທຳວິໄນນີ້ນະ ໄດ້ອານິສົງຈັ່ງໃດ ໄດ້ຜົນແບບໃດ ມີຜົນທີ່ສາມາດຈັບຕ້ອງໄດ້ ປະຈັກຕາແບບໃດເນາະ. ອັນນີ້ຄືເນື້ອຫາສາລະຢູ່ໃນສາມັນຍະພະລະສູດທີ່ເຮົາໄດ້ສາທະຍາຍໄປ. ເລື່ອງລາວຄວາມເປັນໄປເປັນມາເນາະ ຈະເລົ່າອັດຖະກະຖາຂອງສາມັນຍະພະລະສູດ ເພື່ອໃຫ້ເຮົາທ່ານທັງຫຼາຍໄດ້ເຂົ້າໃຈຄວາມເປັນໄປເປັນມາຂອງພະສູດນີ້ກ່ອນ. ກ່ອນໜ້ານັ້ນ ພະເຈົ້າພິມພິສານ ຮູ້ຈັກເນາະ ຜູ້ໃດທີ່ເຄີຍໄປອິນເດຍ ກະສັດປົກຄອງແຄວ້ນມະຄົດເມືອງລາຊະຄຶໃນສະໄໝກ່ອນ ເປັນພະລາຊາຜູ້ຊົງທຳ ໄດ້ເປັນພະໂສດາບັນ ແລ້ວມະເຫສີຂອງເພິ່ນຊື່ວ່າພະນາງເວເທຫີ. ຕອນນັ້ນຕັ້ງຄັນ ຕັ້ງຄັນແລ້ວກະເກີດອາການແພ້ທ້ອງ ເກີດອາການແພ້ທ້ອງ ແພ້ທ້ອງຈັ່ງໃດ? ບາງຄົນກະແພ້ທ້ອງ ຢາກກິນສົ້ມ ຢາກກິນສົກເຫຼັກ ຢາກກິນນັ້ນກິນນີ້ເນາະ. ຄັນຜູ້ຍິງແພ້ທ້ອງນີ້ ຜົວຕ້ອງຫາໃຫ້ໄດ້ເນາະ. ນາງນີ້ແພ້ທ້ອງກະຢາກດື່ມໂລຫິດຈາກພະພາຫາເບື້ອງຂວາຂອງພະລາຊາ ຢາກດື່ມເລືອດຈາກແຂນເບື້ອງຂວາຂອງພະສະວາມີ ຄືຂອງພະເຈົ້າພິມພິສານ ແຕ່ວ່າກໍບໍ່ກ້າບອກ. ເມື່ອບໍ່ກ້າບອກກໍເລີຍອົດທົນຢູ່ ສູ້ຜອມ ບໍ່ກິນເຂົ້າບໍ່ກິນນ້ຳ. ພະເຈົ້າພິມພິສານກໍພະຍາຍາມຖາມນາງນີ້ກໍບໍ່ຢາກບອກ ກໍຫາວິທີຖາມຈົນນາງນີ້ໄດ້ບອກ. ເມື່ອເປັນເຊັ່ນນັ້ນແລ້ວ ພະລາຊາກໍໄດ້ເອົາມີດມາປາດແຂນ ແລ້ວກະເອົາຖາດມາຮອງເລືອດ ແລ້ວກະໃຫ້ນາງນັ້ນດື່ມ ກະເອີ້ນວ່າກະຫາຍແພ້ທ້ອງ. ທີນີ້ພວກໂຫລາຈານທັງຫຼາຍເຂົາກະເບິ່ງລັກສະນະທຳນາຍເບິ່ງວ່າ ລູກທີ່ຈະເກີດມານີ້ຈະແພ້ພໍ່ ຈະເປັນສັດຕູຂອງພໍ່. ເພາະສະນັ້ນ ຄົນສະໄໝກ່ອນເຂົາກະຍັງມີຄວາມເຊື່ອເລື່ອງການຕັ້ງຊື່ ວ່າມັນຈະຊ່ອຍແກ້ເຄັດແກ້ນັ້ນແກ້ນີ້. ຍາດໂຍມທັງຫຼາຍເປັນບໍ່? ຍັງມີຄວາມເຊື່ອຖືເລື່ອງນີ້ຢູ່ບໍ່? ຕັ້ງຊື່ແບບນີ້ຈະເປັນສິລິມົງຄຸນ, ຕັ້ງຊື່ແບບນີ້ເປັນອັບປະມົງຄຸນ, ຍັງມີຄວາມເຊື່ອຢູ່ບໍ່? ຖ້າມີຄວາມເຊື່ອແບບນີ້ ຖືວ່າເຮົາຍັງມີຄວາມເຊື່ອຜິດເດ້. ເພາະວ່າຊື່ນັ້ນບໍ່ໄດ້ຊ່ອຍໃຫ້ຄົນເປັນຄົນດີຄົນຊົ່ວໄດ້ເລີຍ. ອັນໃດຊ່ອຍໃຫ້ເປັນຄົນດີຄົນຊົ່ວ ຄວາມປະພຶດເນາະ. ແຕ່ວ່າເຂົາກໍມີຄວາມເຊື່ອແບບນັ້ນລະ. ບາດທີນີ້ກໍຕັ້ງຊື່ວ່າ ເມື່ອເກີດມາເນາະ ພໍເກີດມາຕັ້ງຊື່ວ່າອະຊາຕະສັດຕູນະ. ແຕ່ວ່າກ່ອນທີ່ຈະເກີດມານີ້ ພໍນາງນັ້ນຮູ້ແລ້ວເນາະ ກໍພະຍາຍາມທີ່ຈະທຳລາຍທ້ອງ ເພື່ອບໍ່ໃຫ້ເດັກນ້ອຍນີ້ເກີດມາ ແຕ່ວ່າກໍບໍ່ສຳເລັດ. ພະລາຊາຮູ້ກໍສັ່ງຫ້າມດ້ວຍຄວາມຮັກເນາະ. ຄົນເຮົານີ້ເນາະ ພໍເລີ່ມມີລູກນີ້ກໍຈະມີຄວາມຮັກຂຶ້ນທັນທີເນາະ. ພະລາຊານີ້ກໍ ເຂົາຈະເກີດມາກໍບໍ່ຮູ້ວ່າເປັນຜູ້ຊາຍຫຼືຜູ້ຍິງຫັ້ນນະ ກະເອົາໄວ້ສາກ່ອນເນາະ ເຮົາກໍບໍ່ທັນໄດ້ຮູ້ອະນາຄົດ. ບາດທີນີ້ ພໍເກີດມາກໍມາຕັ້ງຊື່ນີ້ແຫຼະ ຕັ້ງຊື່. ແຕ່ວ່າຕອນນາງນັ້ນຄິດວ່າຖ້າເກີດມານີ້ຊິຂ້າ ເພາະວ່າດ້ວຍຄວາມຮັກສາມີ ເພາະວ່າຖ້າເກີດມາຈະມາຂ້າພໍ່ນີ້ກໍເປັນບາບແກ່ລູກເອງ ແລະກໍເປັນອັນຕະລາຍແກ່ພໍ່ ກໍຢາກຈະຂ້າລູກ. ແຕ່ວ່າພໍໄດ້ເກີດມາ ເກີດຄວາມຮັກເຮັດບໍ່ລົງເນາະ ຂ້າລູກບໍ່ລົງເດ້ ຄັນຄົນປົກກະຕິທົ່ວໄປ ນອກຈາກຄົນທີ່ຈິດໃຈໂຫດຫ້ຽມອີ່ຫຼີນະ ກໍຂ້າບໍ່ລົງ ກໍຮັກລ້ຽງດູມາ ຕັ້ງຊື່ວ່າອະຊາຕະສັດຕູ ເພື່ອທີ່ແກ້ເຂັດ. ມີຢູ່ສະໄໝໜຶ່ງ ອັນເຈົ້າຊາຍກຸມານອະຊາຕະສັດຕູນີ້ນະ ເປັນຜີຢູ່ໃນນິ້ວມື. ພວກນາງສະໜົມ ນາງນົມທັງຫຼາຍນີ້ກະບໍ່ສາມາດທີ່ຈະເຮັດໃຫ້ເຊົາໄຫ້ໄດ້ນະ ມັນເຈັບປວດ. ອະຊາຕະສັດຕູນີ້ກະໄຫ້. ຕອນນັ້ນພະເຈົ້າພິມພິສານນີ້ປະທັບນັ່ງຢູ່ບັນລັງ ຢູ່ໃນພະລາຊະວັງ ກຳລັງພິຈາລະນາຄະດີ ກະເລີຍນຳພາໄປຫາ ນຳພາໄປຫາ ດ້ວຍຄວາມຮັກເນາະ. ເຮັດຈັ່ງໃດ? ພະເຈົ້າພິມພິສານນີ້ອຸ້ມມາແລ້ວກະອົມນິ້ວຂອງອະຊາຕະສັດຕູນີ້ ແລ້ວກະອົມເພື່ອທີ່ຈະໃຫ້ຝີມັນແຕກ ແຕ່ວ່າກໍບໍ່ໄດ້ລຸກໄປຄາຍຖິ້ມເດ້. ກິນເລືອດ ກິນນ້ຳໜອງຢູ່ໃນຝີນະ ກິນໄປເລີຍ ດ້ວຍຄວາມຮັກໃນລູກນະ. ຍາດໂຍມເຄີຍເປັນບໍ່? ເວລາກຳລັງກິນເຂົ້າຢູ່ ອຸ້ມລູກນ້ອຍ ລູກນ້ອຍຍ່ຽວໃສ່ພາເຂົ້າ ຍ່ຽວໃສ່ຖ້ວຍປົນຖ້ວຍຫຍັງ ກະບໍ່ໄດ້ຂີ້ດຽດແມ່ນບໍ່? ກະກິນໄດ້ເສີຍນະ. ອັນນີ້ຄວາມຮັກເນາະ. ທີນີ້ຕໍ່ມາ ຕໍ່ມານີ້ ອະຊາຕະສັດຕູນີ້ກໍເລີ່ມໃຫຍ່ຂຶ້ນ. ຕອນນັ້ນພະເທວະທັດກໍເກີດຄວາມຄິດວ່າ ພະສາລີບຸດນີ້ກໍມີບໍລິວານຫຼາຍ ເພາະເປັນຜູ້ມີປັນຍາຫຼາຍ ລູກສິດລູກຫາຜູ້ມັກໃນດ້ານປັນຍາກໍຈະໄປເປັນລູກສິດລູກຫາພະສາລີບຸດ. ພະມະຫາໂມກຄັນລານະນີ້ກໍມີລູກສິດລູກຫາຫຼາຍ ຜູ້ທີ່ມັກເລື່ອງລິດເລື່ອງເດດກໍຈະໄປເປັນລູກສິດລູກຫາຂອງພະມະຫາໂມກຄັນລານະ. ພະມະຫາກັດສະປະນີ້ ຜູ້ເດັ່ນໃນທາງດ້ານການຖືທຸດົງ ລູກສິດລູກຫາທີ່ມັກໃນການຖືທຸດົງ ກໍຈະໄປເປັນລູກສິດລູກຫາພະມະຫາກັດສະປະ. ເຂົາເຫຼົ່ານີ້ ທ່ານເຫຼົ່ານີ້ລ້ວນມີຈຸດເດັ່ນຂອງເຈົ້າຂອງ. ພະເທວະທັດນີ້ກໍເກີດຄວາມຄິດລາມົກຂຶ້ນ ຄວາມຄິດລາມົກ ປາດຖະໜາໃນລາບສັກກາລະ ຢາກເດັ່ນ ຢາກດັງ. ພໍຢາກເດັ່ນຢາກດັງ ເຮັດຈັ່ງໃດ? ກໍຈະຕ້ອງຫາສ້າງຈຸດເດັ່ນຂອງເຈົ້າຂອງນະ ສ້າງຈຸດເດັ່ນຂອງເຈົ້າຂອງ. ຄູບາອາຈານເຮົາກະ ຄັນຈະສ້າງຈຸດເດັ່ນກະສ້າງໃຫ້ມັນຖືກຕ້ອງຕາມຫຼັກທຳວິໄນເນາະ. ແຕ່ວ່າພະເທວະທັດນີ້ບໍ່ໄດ້ສ້າງຈຸດເດັ່ນຂອງເຈົ້າຂອງໃຫ້ມັນຖືກຕ້ອງຕາມຫຼັກທຳວິໄນເດ້. ເຮັດຈັ່ງໃດ? ຢາກໄດ້ອະຊາດສັດຕູນີ້ມາເປັນບໍລິວານ ມາເຄົາລົບນັບຖືເຈົ້າຂອງ. ແຕ່ວ່າພະເທວະທັດນີ້ເປັນຜູ້ມີລິດ ລິດແບບປຸຖຸຊົນເນາະ ສາມາດເຂົ້າຊານໄດ້ ແຕ່ວ່າເປັນໂລກິຍະຊານ ບໍ່ທັນໄດ້ເປັນພະອະລິຍະບຸກຄົນ. ກໍປອມໂຕເຂົ້າໄປເປັນກຸມານນ້ອຍ ແລ້ວກໍມີງູຄ້ອງຄໍ. ອະຊາດສັດຕູນີ້ເຫັນຕົກໃຈ ສຸດທ້າຍກໍແປງເພດມາເປັນພະເທວະທັດຄືເກົ່າ. ອະຊາດສັດຕູນີ້ເຫັນກໍເກີດຄວາມເຫຼື້ອມໃສ ເພາະວ່າຕອນນັ້ນນີ້ ອະຊາດສັດຕູນີ້ກໍບໍ່ທັນໄດ້ມາສະໜິດສະໜົມກັບພະສົງອົງຄະເຈົ້າ ບໍ່ໄດ້ມີຄວາມເຫຼື້ອມໃສໃນພະພຸດທະສາສະໜາ ບໍ່ສາມາດທີ່ຈະເຂົ້າໃຈໄດ້ວ່າອັນໃດຖືກ ອັນໃດຕ້ອງ ອັນໃດເປັນທຳເປັນວິໄນ ບໍ່ທັນຮູ້ນະ. ເຫັນວ່າເກັ່ງ ເຫັນວ່າມີລິດມີເດດ ກໍເຫຼື້ອມໃສສັດທາໂລດ. ບາດທີນີ້ກໍພໍເຫຼື້ອມໃສສັດທາແລ້ວ ແຕ່ລະມື້ ແຕ່ລະມື້ນີ້ກໍທ່ຽວໄປຫາພະເທວະທັດນີ້ ທັງເຊົ້າທັງແລງ ໄປແຕ່ລະເທື່ອນີ້ກໍບັນທຸກພວກວັດຖຸທານຕ່າງໆນີ້ 500 ເຫຼັ້ມກຽນໄປ ແຕ່ລະເທື່ອນະໄປ. ບາດທີນີ້ພໍເມື່ອເປັນເຊັ່ນນັ້ນ ພະພິກຂຸສາມະເນນ ພະໜຸ່ມເນນນ້ອຍທີ່ບໍ່ທັນໄດ້ມີການສຶກສາເຂົ້າໃຈເລື່ອງທຳມະວິໄນ ກະເມື່ອເຫັນເຊັ່ນນັ້ນກະໄປເປັນລູກສິດລູກຫາພະເທວະທັດ ໄປເປັນລູກສິດລູກຫາພະເທວະທັດ ກະເລີ່ມມີບໍລິວານຫຼາຍ. ຕໍ່ມາກະມາເຂົ້າໄປຫາພະເທວະທັດ ບອກ ເຂົ້າໄປຫາອາຊາດສັດຕູວ່າ ຕອນນີ້ນີ້ຄົນນີ້ມີອາຍຸໜ້ອຍ ມີອາຍຸໜ້ອຍ ພະອົງນີ້ບໍ່ແນ່ອາດຈະຕາຍກ່ອນກໍໄດ້ ບໍ່ທັນໄດ້ເປັນພະລາຊາ. ອ້າວ ແລ້ວຂ້ານ້ອຍຄວນຈະເຮັດຈັ່ງໃດ? ຄວນຈະປົງພະຊົນພະລາຊະບິດາເສຍ ແລ້ວພະອົງກໍເປັນພະລາຊາເສຍເອງ. ສ່ວນຂ້ານ້ອຍນີ້ຈະປົງພະຊົນພະພຸດທະເຈົ້າ ຈະເປັນພະພຸດທະເຈົ້າເສຍເອງ. ອັນນີ້ຄວາມຄິດຊົ່ວໆຂອງພະເທວະທັດເນາະ. ຫຼັງຈາກນັ້ນ ພະເຈົ້າອາຊາດສັດຕູນີ້ກະຈະຖືມີດເຂົ້າໄປຈະລອບປົງພະຊົນພະເຈົ້າພິມພິສານ ແຕ່ວ່າຖືກທະຫານຈັບໄດ້. ທະຫານກະພິຈາລະນາໂທດວ່າສົມຄວນປະຫານ ແຕ່ພະເຈົ້າພິມພິສານຫ້າມໄວ້. ກະເລີຍຖາມວ່າ ເພາະເຫດໃດຈຶ່ງຢາກປົງພະຊົນພໍ່? ຢາກເປັນພະລາຊາ. ໂອ້ຍ ບໍ່ຍາກ. ກະເລີຍໄດ້ແຕ່ງຕັ້ງໃຫ້ເປັນພະລາຊາເລີຍເນາະ. ລູກຕ້ອງການ ພໍ່ສາມາດເຮັດໃຫ້ໄດ້. ສ່ວນພະເທວະທັດນັ້ນກະຂຶ້ນໄປເຂົາຄິດຊະກູດ ໄປພະຍາຍາມລອບທຳລາຍພຸດທະເຈົ້າ, ກິ້ງກ້ອນຫີນລົງມາຈົນເຮັດໃຫ້ພຸດທະເຈົ້າໂລຫິນຫອນເນາະ. ຫຼັງຈາກນັ້ນຕໍ່ມາອີກ ກະມາຫາພະເທວະທັດບອກວ່າ ມາຫາພະເຈົ້າອາຊາດສັດຕູເນາະ ກະບອກວ່າ ພະອົງນີ້ປຽບເໝືອນກັບຂັງໝາຈອກໄວ້ຢູ່ໃນກອງທີ່ຫຸ້ມດ້ວຍໜັງ, ອີກສອງສາມມື້ໝາມັນກໍອອກມາໄດ້ ດຽວມັນກໍມາລອບທຳລາຍພະອົງອີກ. ເພາະສະນັ້ນພະອົງຄວນຂ້າເສຍ, ບໍ່ຄວນທີ່ຈະຂັງໄວ້. ພະເຈົ້າພິມພິສານອີກສອງສາມມື້ກໍຄິດໄດ້ ກໍຈະມາຍຶດເອົາລາຊະສົມບັດຄືນ. ເຮັດຈັ່ງໃດຂ້ານ້ອຍຊິຂ້າຈັ່ງໃດ? ພໍ່ຂອງຂ້ານ້ອຍນີ້ບໍ່ສາມາດທີ່ຈະຂ້າດ້ວຍອາວຸດໄດ້. ກະໂດຍວິທີອື່ນ ເຮັດຈັ່ງໃດ? ຈັບຂັງໃຫ້ອົດອາຫານ. ກະເອົາພະເຈົ້າພິມພິສານນີ້ໄປຂັງໃນຄຸກໄວ້. ໃນຄຸກນັ້ນມີຄວັນໄຟເນາະ ມີຄວັນໄຟ. ພະເຈົ້າພິມພິສານກະ ບາດທີນີ້ ນາງເວເທຮີນີ້ກໍໄປຢ້ຽມ ໄປຢ້ຽມແລ້ວກະຖືອາຫານໃສ່ພະອົບເຂົ້າໄປ ແລ້ວກະໃສ່ພົກຜ້າເຂົ້າໄປ. ຕໍ່ມາພະເຈົ້າອາຊາດສັດຕູຮູ້ກະສັ່ງບໍ່ໃຫ້ເອົາເຂົ້າໄປ. ນາງນີ້ກະໃສ່ມວຍຜົມ ຮູ້ກະບໍ່ໃຫ້ໃສ່ມວຍຜົມເຂົ້າໄປອີກ. ພະຍາຍາມກວດກາຕະຫຼອດນະ. ສຸດທ້າຍນາງນີ້ໄດ້ເອົາອາຫານທາຕາມເນື້ອຕາມຕົວ ໃຫ້ພະເຈົ້າພິມພິສານໄດ້ເລຍກິນ. ຕໍ່ມານີ້ຫ້າມບໍ່ໃຫ້ເຂົ້າຢ້ຽມເລີຍ ຫ້າມບໍ່ໃຫ້ເຂົ້າຢ້ຽມ. ເຮັດຈັ່ງໃດພະເຈົ້າພິມພິສານກໍເດີນຈົງກົມ ແລ້ວກໍເກີດຄວາມປື້ມປີຕິ. ພະເຈົ້າອາຊາດສັດຕູກໍເລີຍຖາມວ່າ ເປັນຫຍັງພໍ່ເຮົາຄືບໍ່ຕາຍ ຄືຍັງຜິວພັນເປັ່ງປັ່ງຢູ່? ກໍຊາບວ່າເດີນຈົງກົມ. ກະທີນີ້ກະສັ່ງໃຫ້ທະຫານນີ້ເອົາມີດໂກນໄປປາດໜັງຕີນ ເພື່ອບໍ່ໃຫ້ເດີນຈົງກົມໄດ້. ປາດໜັງຕີນ ແລ້ວກະເອົານ້ຳມັນເອົາເກືອປະສົມກັນ ແລ້ວກະມາທາ ແລ້ວກະເອົາຖ່ານໄມ້ຕະຄຽນມາລົນມາຫຍັງໃຫ້ມັນຮ້ອນ. ພະເຈົ້າພິມພິສານກະທໍລະມານ ສຸດທ້າຍກະຕາຍ ກະຂັງຢູ່ໃນຄຸກ ຕາຍຢູ່ໃນຄຸກ. ຜູ້ໃດໄປອິນເດຍກະຈະເຫັນຢູ່ເນາະ ຄຸກຂັງພະເຈົ້າພິມພິສານ. ບາດທີນີ້ຕອນນັ້ນນີ້ ພະເຈົ້າອາຊາດສັດຕູນີ້ກະປະທັບນັ່ງຢູ່ໃນພະລາຊະວັງຫັ້ນລະ ແລ້ວເຂົາກະສົ່ງຂ່າວມາ ມີຈົດໝາຍສອງສະບັບ. ຈົດໝາຍສະບັບໜຶ່ງນີ້ບອກຂ່າວເລື່ອງມະເຫສີໄດ້ປະສູດພະລາຊະໂອລົດ. ອີກຈົດໝາຍສະບັບໜຶ່ງນີ້ບອກຂ່າວເລື່ອງການສິ້ນພະຊົນຂອງພະເຈົ້າພິມພິສານ. ພວກອຳມາດທີ່ມາສົ່ງຂ່າວກະສົນທະນາກັນວ່າຄວນຈະບອກຂ່າວອັນໃດກ່ອນ, ກະບອກຂ່າວເລື່ອງການໄດ້ພະລາຊະໂອລົດກ່ອນເນາະ, ບອກວ່າພະອົງນີ້ໄດ້ພະລາຊະໂອລົດແລ້ວ, ພະລາຊະໂອລົດຂອງພະອົງນີ້ເກີດແລ້ວ, ປະສູດແລ້ວ. ພະເຈົ້າອາຊາດສັດຕູໄດ້ຊາບຂ່າວ ດີໃຈເນາະ. ເວລາໂຍມຕັ້ງທ້ອງຂຶ້ນນີ້ເປັນຈັ່ງໃດ? ເກີດຄວາມຮັກລູກເນາະ. ຜູ້ເປັນພໍ່ເປັນຈັ່ງໃດ? ກໍເກີດຄວາມຮັກຂຶ້ນທັນທີເລີຍ. ພະເຈົ້າອາຊາດສັດຕູນີ້ກໍເຊັ່ນກັນ, ເກີດຄວາມຮັກ, ເກີດຄວາມສະເໜ່ຫາໃນລູກ, ຮັກແພງ. ພໍຮັກລູກ ກໍເລີຍມາຄິດມາຍ້ອນໃສ່ເຈົ້າຂອງເດ້ບັດນີ້. ພໍ່ເຮົານີ້ກໍຄືຊິ ຄືຊິຮັກເຮົາເໝືອນກັບເຮົານີ້ຮັກລູກ. ຄົນເຮົາສ່ວນຫຼາຍເນາະ ຕອນຍັງເປັນໄວລຸ້ນໜຸ່ມສາວນີ້ກໍບໍ່ທັນໄດ້ຮູ້ຈັກຄຸນພໍ່ຄຸນແມ່ ແຕ່ພໍເຈົ້າຂອງມີລູກ ຈັ່ງເຂົ້າໃຈຫົວອົກຂອງພໍ່ແມ່ເດ້ເນາະ ຈັ່ງຄ່ອຍເຂົ້າໃຈ. ອາຊາດສັດຕູນີ້ກໍເຊັ່ນກັນ ເຂົ້າໃຈ ໂອ້ ພໍ່ເຮົານີ້ກໍຄືຊິຮັກເຮົານີ້. ເອົາ ຈົດໝາຍທີສອງເດ້ ຈັ່ງໃດ? ຈົດໝາຍທີສອງນີ້ ພະເຈົ້າພິມພິສານ ຜູ້ເປັນພະລາຊະບິດາຂອງພະອົງນີ້ ໄດ້ສະຫວັນນະຄົດແລ້ວ. ພະເຈົ້າອາຊາດສັດຕູໄດ້ຟັງເຊັ່ນນັ້ນ ເຂົ້າສຸດເລີຍເນາະ ເສົ້າໂສກເສຍໃຈ ສະເດັດໄປຫາຜູ້ເປັນແມ່ ແລະກໍຖາມແມ່ວ່າ ແມ່ ຕອນເຮົາເກີດນີ້ ພໍ່ເຮົານີ້ຮັກເຮົາບໍ່? ແມ່ກໍບອກວ່າ ໂອ້ຍ ຮັກສຸດຫົວອົກຫົວໃຈເນາະ ຮັກແຮງຫຼາຍ. ຮັກແຮງສ່ຳໃດ? ແມ່ນີ້ພະຍາຍາມທີ່ຈະຂ້າລູກ ແຕ່ພໍ່ນີ້ບໍ່ໃຫ້ຂ້າ. ຕອນສະໄໝໜຶ່ງລູກເປັນຜີ ທຸກທໍລະມານ ພໍ່ເຈົ້າຍັງສາມາດທີ່ຈະອົມນິ້ວມືເຈົ້າ ເພື່ອໃຫ້ຜີນັ້ນມັນແຕກ ແລ້ວກໍກືນກິນເລືອດ ແລະ ໜອງໄດ້. ພະເຈົ້າອາຊາດສັດຕູໄດ້ຟັງເຊັ່ນນັ້ນ ແຮ່ງກໍເສົ້າໂສກເສຍໃຈເຂົ້າໄປອີກ ໄດ້ຊາບເຖິງຄວາມຮັກຂອງພໍ່ນະ ກໍເສົ້າໂສກເສຍໃຈ ກໍບໍ່ເປັນອັນກິນອັນນອນ ນອນບັນທົມໄປນີ້ນະ ເໝືອນກັບວ່າມີຫອກມີຫຼາວຕັ້ງຮ້ອຍເຫຼັ້ມມາທິ່ມມາແທງ ສະດຸ້ງຕື່ນຂຶ້ນມາຫວາດກົວ. ທີນີ້ມາເວົ້າເຖິງພະສູດນີ້ບັດນີ້ເນາະ ພໍເມື່ອເປັນເຊັ່ນນັ້ນ ໃນມື້ຄືນມື້ໜຶ່ງ ວັນເພັນເດືອນ 4 ນີ້ກໍໃກ້ຊິຮອດແລ້ວ ວັນເພັນເດືອນ 4 ສະນັ້ນ ພະເຈົ້າພິມພິສານນີ້ກໍສະຫວັນນະຄົດໃນຊ່ວງເດືອນນີ້ລະ. ຕອນແລງເນາະ ວັນເພັນເດືອນ 4 ເດືອນແຈ້ງ ພະຈັນເຕັມດວງ ພະເຈົ້າອາຊາດສັດຕູນີ້ກໍນັ່ງຢູ່ໃນພະລາຊະວັງ ແລະກໍສົນທະນາກັບພວກອຳມາດທັງຫຼາຍວ່າ ໃນຄືນວັນເພັນເດືອນ 4 ແບບນີ້ເນາະ ເດືອນແຈ້ງແນວນີ້ ເຮົາຄວນຈະເຮັດຫຍັງ? ຄວນຈະເຂົ້າໄປຫາສະມະນະພາມຜູ້ໃດ? ອຳມາດບາງຄົນກໍບອກວ່າ ຄວນເຂົ້າໄປຫາຄູປຸລະນະກັດສະປະ ຂ້ານ້ອຍຄູປຸລະນະກັດສະປະນີ້ເປັນຜູ້ບວດ ເປັນຜູ້ຜ່ານການຜ່ານໄວມາຫຼາຍ ມີອາຍຸຫຼາຍ ເປັນເຈົ້າໝູ່ເຈົ້າຄະນະ ມີຊື່ສຽງກຽດຕິສັບ ພຸ່ງຂະຈອນໄປເປັນທີ່ນັບໜ້າຖືຕາຂອງຊົນທັງຫຼາຍ ຊົນທັງຫຼາຍຍົກຍ້ອງວ່າເປັນຄົນດີນະ ຄົນທັງຫຼາຍຍົກຍ້ອງວ່າເປັນຄົນດີ. ພະອົງໄດ້ຟັງກໍງຽບ. ອຳມາດອີກອົງໜຶ່ງກໍວ່າ ຄວນຈະສະເດັດເຂົ້າໄປຫາຄູມັກຄະລີໂຄສານຂ້ານ້ອຍ ກໍພັນລະນາຄຸນແບບດຽວກັນ. ພະອົງກໍງຽບ. ອຳມາດຜູ້ໜຶ່ງ ຄວນຈະສະເດັດເຂົ້າໄປຫາຄູອະສິຕະເກສາກຳພົນຂ້ານ້ອຍ. ອີກຜູ້ໜຶ່ງບອກວ່າ ຄວນຈະສະເດັດເຂົ້າໄປຫາຄູປະກຸດຖະກັດຈາຍະນະຂ້ານ້ອຍ. ຜູ້ໜຶ່ງບອກວ່າ ຄວນຈະສະເດັດເຂົ້າໄປຫາຄູນິຄົນນັດຕະບຸດຂ້ານ້ອຍ. ອີກຜູ້ໜຶ່ງບອກວ່າ ຄວນຈະສະເດັດເຂົ້າໄປຫາຄູສັນໄຊເວລັດຖະບຸດຂ້ານ້ອຍ ເປັນຜູ້ມີຊື່ສຽງກຽດຕິຍົດ ຄົນທັງຫຼາຍຍົກຍ້ອງວ່າເປັນຄົນດີ. ພະອົງສະເດັດເຂົ້າໄປຫາແລ້ວ ພະໄທຂອງພະອົງຈະເບີກບານເຫຼື້ອມໃສ. ພະເຈົ້າອາຊາດສັດຕູກໍງຽບ. ເພາະວ່າຫຍັງຄືງຽບ? ເຄີຍສະເດັດເຂົ້າໄປຫາແລ້ວ ສະເດັດເຂົ້າໄປຫາກໍໄປຖາມນີ້ແຫຼະ ຖາມຢ່າງໜຶ່ງກໍຕອບຢ່າງໜຶ່ງ ບໍ່ໄດ້ຄວາມໝາຍ ບໍ່ໄດ້ໃຈຄວາມເລີຍ. ເຫຼືອໝໍຊີວົກ ກຸມາລະພັດ ປະທັບນັ່ງນິ່ງຢູ່ເນາະ. ໝໍຊີວົກກໍຄິດວ່າ ຄົງຈະຄິດໃນໃຈນະວ່າ ພະສຳມາສຳພຸດທະເຈົ້າຜູ້ປະເສີດປະທັບຢູ່ສວນໝາກມ່ວງຂອງເຮົາ ເປັນຫຍັງຄືບໍ່ຖາມເຖິງ? ໄປຖາມເຖິງຫຍັງພວກນັ້ນ ບໍ່ເປັນຕາເອົາຫັ້ນນະ. ໝໍຊີວົກກໍເລີຍງຽບຢູ່ເນາະ. ບາດທີນີ້ພະເຈົ້າອາຊາດສັດຕູກໍຖາມວ່າ ຊີວົກສະຫາຍ ທ່ານເປັນຫຍັງຄືງຽບຢູ່? ຄືບໍ່ທູນສະເໜີເໝືອນພວກອຳມາດທັງຫຼາຍນີ້? ໝໍຊີວົກກໍບອກວ່າ ຕອນນີ້ພະສຳມາສຳພຸດທະເຈົ້າຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ ປະທັບຢູ່ທີ່ສວນໝາກມ່ວງຂອງຂ້ານ້ອຍ. ພະອົງມີກິດຕິສັບເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ພຽບພ້ອມໄປດ້ວຍວິຊາ ແລະ ຈະລະນະ, ເປັນຜູ້ຮູ້ແຈ້ງໂລກ, ເປັນຜູ້ສະເດັດໄປດີ, ເປັນສາລະຖີຜູ້ຝຶກ ທີ່ຝຶກໄດ້ຢ່າງຍອດຢ້ຽມ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນພະພຸດທະເຈົ້າ, ເປັນຜູ້ຊີ້ແຈງຈຳແນກທຳ. ພະອົງສະເດັດເຂົ້າໄປຫາແລ້ວ ພະໄທຂອງພະອົງຈັກເບີກບານເຫຼື້ອມໃສ. ເມື່ອເປັນເຊັ່ນນັ້ນ ພະເຈົ້າອາຊາດສັດຕູກໍເລີຍວ່າ ຄັນຊັ້ນໃຫ້ສັ່ງກະກຽມຂະບວນຊ້າງ, ກຽມນາລີທັງ 500 ຂຶ້ນຊ້າງ 500 ໂຕ ແລະກະສະເດັດໄປສວນໝາກມ່ວງ. ສວນໝາກມ່ວງ ຫຼືວ່າຊີວະກຳພະວັນ ຢູ່ທາງຂຶ້ນເຂົາຄິດຊະກູດເນາະ. ຖ້າເຮົາໄປເຂົາຄິດຊະກູດກໍຈະຢູ່ຊ້າຍມື ກໍຈະເຫັນເປັນ ປັນສວນໝາກມ່ວງຂອງໝໍຊີວົກ ກຸມາລະພັດ ໄດ້ຖວາຍໃຫ້ເປັນວັດແກ່ພະສຳມາສຳພຸດທະເຈົ້າ ເປັນທີ່ປະທັບຢູ່ຂອງພຸດທະເຈົ້າພ້ອມດ້ວຍພະສາວົກ. ກະສະເດັດໄປ ສະເດັດໄປ ພໍໄປໃກ້ຊິຮອດ ບັນຍາກາດນີ້ກໍງຽບເນາະ ງຽບຈົນພະເຈົ້າອະຊາດສັດຕູນີ້ຄິດວ່າ ໝໍຊີວົກ ກຸມາລະພັດນີ້ ຫຼໍ່ລວງເຮົາມາຂ້າ ມາຫາສັດຕູ ເພື່ອທີ່ຈະໃຫ້ສັດຕູຂ້າບໍ? ກໍເລີຍຖາມວ່າ ຄືງຽບແທ້ ຊີວົກສະຫາຍ ບໍ່ແມ່ນທ່ານນີ້ຫຼໍ່ຫຼອກລວງເຮົາມາຫາສັດຕູບໍ? ຄືງຽບແທ້. ຢ້ານ ຄົນທີ່ເຮັດຄວາມຜິດເນາະ ກໍຈະເກີດຄວາມຢ້ານກົວ. ຂ້າພະເຈົ້າພິມພິສານກໍຢ້ານ ພວກອຳມາດທັງຫຼາຍທີ່ມີຄວາມຈົງຮັກພັກດີຕໍ່ພະເຈົ້າພິມພິສານນີ້ ຢ້ານມາຍຶດອຳນາດ ຢ້ານມາຂ້າ ຢ້ານມາຫຍັງ ກໍເກີດຄວາມຢ້ານກົວ. ໝໍຊີວົກ ກຸມາລະພັດວ່າ ບໍ່ແມ່ນຂ້ານ້ອຍ ບໍ່ໄດ້ຫຼອກລວງມາຂ້າ ບໍ່ໄດ້ຫຼອກລວງມາຫາສັດຕູ. ພະສຳມາສຳພຸດທະເຈົ້າພ້ອມດ້ວຍພະສາວົກນີ້ປະທັບຢູ່ທີ່ຊີວະກຳພະວັນຂອງຂ້ານ້ອຍນັ້ນແຫຼະ. ນັ້ນແສງໄຟຍັງມີຢູ່ ພິກຂຸສົງທັງຫຼາຍພ້ອມດ້ວຍພຸດທະເຈົ້າປະທັບນັ່ງຢູ່ບ່ອນນັ້ນແຫຼະຂ້ານ້ອຍ. ກະສະເດັດໄປຈົນຮອດສຸດທາງທີ່ຊ້າງຈະເຂົ້າໄປໄດ້ ກະພາລົງຈາກຫຼັງຊ້າງພ້ອມດ້ວຍນາງສະໜົມທັງ 500 ນາງ ແລະກະເຂົ້າໄປ. ເຂົ້າໄປຕອນນັ້ນງຽບເດ້. ພະພຸດທະເຈົ້າພ້ອມດ້ວຍພະສົງສາວົກນີ້ປະທັບນັ່ງງຽບສະຫງົບ ບໍ່ມີສຽງໄອ ບໍ່ມີສຽງຈາມ. ຢູ່ກັນຕັ້ງ 1250 ອົງ ບໍ່ມີສຽງໄອ ບໍ່ມີສຽງຈາມ ງຽບສະຫງົບ. ມາທີ່ນີ້ ພະເຈົ້າອະຊາດສັດຕູຖາມວ່າ ຊີວົກ ພະພຸດທະເຈົ້າປະທັບນັ່ງຢູ່ບ່ອນໃດ? ເອົາ ເປັນຫຍັງຄືບໍ່ຮູ້ຈັກພະພຸດທະເຈົ້າ? ເຮົາເຄີຍເຫັນພະພຸດທະຮູບນີ້ມີສຽນແຫຼມໆແມ່ນບໍ່? ແຕ່ວ່າອົງຈິງພຸດທະເຈົ້ານະບໍ່ໄດ້ມີສຽນແຫຼມເດ້. ທີ່ວ່າເປັນຫຍັງຄືສ້າງສຽນແຫຼມ? ເພື່ອບົ່ງບອກເຖິງສະຕິປັນຍາອັນສຽບແຫຼມຂອງພະສຳມາສຳພຸດທະເຈົ້າ. ແຕ່ວ່າທີ່ມີບັນທຶກໄວ້ໃນພະໄຕປິດົກ ຫຼືໃນອັດຖະກະຖານັ້ນ ຈະບໍ່ໄດ້ມີວ່າຫົວແຫຼມໆເນາະ. ກະພະອົງນະຕັດຜົມຄັ້ງດຽວ. ຜົມນະຍາວປະມານສ່ຳນີ້ລະ ນິ້ວເຄິ່ງ ປະມານຂໍ້ມືໜຶ່ງ ຫຼືອາດຈະບໍ່ເຖິງເນາະ ສອງອົງຄຸລີ ແລ້ວກະບໍ່ຍາວອີກເລີຍ ກະຢູ່ສ່ຳນັ້ນ. ຄົນສະໄໝກ່ອນເຂົາເອີ້ນຄົນທີ່ມີຜົມສ່ຳນັ້ນ ເຂົາເອີ້ນວ່າຄົນຫົວໂລ້ນ. ໃນພະໄຕປິດົກໃນຫຼາຍບ່ອນ ໃນພະສູດໃນຫຼາຍບ່ອນ ກໍຈະມີພວກນັກບວດນອກສາສະໜາເອີ້ນພະສຳມາສຳພຸດທະເຈົ້າວ່າ ສະມະນະໂລ້ນນະ. ເພາະສະນັ້ນ ພະເຈົ້າອະຊາດສັດຕູນີ້ຈຶ່ງບໍ່ສາມາດຈຳແນກໄດ້ວ່າອົງໃດເປັນພຸດທະເຈົ້າ. ໝໍຊີວົກ ກຸມາລະພັດກໍວ່າ ອົງທີ່ປະທັບນັ່ງອີງຕົ້ນເສົາຢູ່ໜ້າພິກຂຸທັງຫຼາຍນັ້ນ ທີ່ຫັນໜ້າໄປທາງດ້ານທິດຕາເວັນອອກນັ້ນຄືພະພຸດທະເຈົ້າ. ໝໍຊີວົກ ກຸມາລະພັດກໍສະເດັດເຂົ້າໄປ ແລ້ວກໍແນມເບິ່ງພິກຂຸທັງຫຼາຍນັ່ງງຽບສະຫງົບ ເກີດຄວາມຄິດວ່າ ອຸທານຂຶ້ນເນາະ ຂໍອຸໄທພັດທະລະກຸມານ ຊຶ່ງເປັນໂອລົດຂອງເຮົານີ້ ຈົ່ງມີຈິດໃຈເຍືອກເຢັນສະຫງົບເໝືອນກັບພິກຂຸສົງທັງຫຼາຍນີ້ເຖີດ. ພະພຸດທະເຈົ້າຕັດວ່າ ໂອ້ ພະອົງນີ້ສະເດັດມາໂດຍອຳນາດຂອງຄວາມຮັກເນາະ ໂດຍຂ້ານ້ອຍອຸໄທພັດທະລະກຸມານນີ້ເປັນໂອລົດຂອງຂ້ານ້ອຍ ຂ້ານ້ອຍຮັກສຸດອົກສຸດໃຈເນາະ ຂໍໃຫ້ອຸໄທພັດທະລະກຸມານ ຊຶ່ງເປັນໂອລົດຂອງຂ້ານ້ອຍນີ້ ມີຄວາມສະຫງົບເຍືອກເຢັນເໝືອນກັບພິກຂຸທັງຫຼາຍ. ຫຼັງຈາກນັ້ນກໍເຂົ້າໄປ ແລະກໍຖາມພະສຳມາສຳພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ພະອົງນີ້ສາມາດທີ່ຈະບັນຍັດຜົນ ຖາມກ່ອນເນາະວ່າ ຂ້າແຕ່ພະອົງຜູ້ຈະເລີນ ພວກສິລະປະທັງຫຼາຍທີ່ມີຢູ່ໃນໂລກນີ້ ອາຊີບການງານຕ່າງໆທີ່ມີໃນໂລກນີ້ ພວກພົນຊ້າງພົນມ້າ ພວກເຮັດກິດການງານທັງຫຼາຍທີ່ມີໃນໂລກນີ້ນະ ໃນສະໄໝກ່ອນເຂົາຈະເຮັດກິດຈະການງານອັນໃດນະ ເຂົາກໍຈະໄດ້ຮັບຜົນ ຄືທຳການທຳງານ ຖ້າໃນປັດຈຸບັນເປັນພະນັກງານລັດ ເປັນພະນັກງານທະນາຄານ ເປັນແມ່ຄ້າຊາວຂາຍ ກໍຈະໄດ້ຮັບຜົນແມ່ນບໍ່? ໄດ້ເງິນໄດ້ຄຳມາ ແລ້ວກໍມາລ້ຽງດູຕົນເອງ ລ້ຽງດູສາມີພັນລະຍາ ລູກເຕົ້າພໍ່ແມ່ ໃຫ້ໄດ້ຮັບເປັນສຸກ ແລະກໍທຳບຸນກຸສົນ ເພື່ອທີ່ຈະໃຫ້ໄດ້ຜົນທີ່ຍິ່ງໆຂຶ້ນໄປ ໄປເກີດໃນສະຫວັນ. ນັ້ນຄືເປັນຜົນທີ່ຈາກປະກອບການຊີບງານຕ່າງໆ ທີ່ເຫັນຜົນໄດ້ປະຈັກ. ພະອົງນີ້ສາມາດບັນຍັດຜົນຂອງຄວາມເປັນສະມະນະທີ່ເຫັນໄດ້ປະຈັກບໍ່ ຂ້ານ້ອຍ? ພຸດທະເຈົ້າວ່າບັນຍັດໄດ້, ແຕ່ຂໍຍ້ອນຖາມວ່າ ພະອົງນີ້ເຄີຍຖາມບັນຫານີ້ເລື່ອງນີ້ນີ້ ກັບສະມະນະພາມພວກອື່ນບໍ່? ເຄີຍຖາມ ຂ້ານ້ອຍ. ຄັນບໍ່ໜັກໃຈກໍຂໍໃຫ້ເລົ່າສູ່ຟັງໄດ້ບໍ່? ບໍ່ໜັກໃຈດອກ ຂ້ານ້ອຍ. ໃນສະຖານທີ່ທີ່ມີພະພຸດທະເຈົ້າແລ້ວ ຫຼືວ່າຜູ້ປຽບດັ່ງພະພຸດທະເຈົ້ານີ້ ຂ້ານ້ອຍບໍ່ໜັກໃຈ. ຄັນຊັ້ນກໍເລົ່າມາ, ກໍເລົ່າສູ່ຟັງວ່າເຄີຍສະເດັດເຂົ້າໄປຫາພວກຄູທັງຫົກທີ່ວ່າມານີ້ນະ, ຄູ ຄູທັງຫົກທີ່ວ່າມາມີ ປຸລະນະ ກັດສະປະ ກໍມີຄວາມເຫັນວ່າ ອະກິລິຍະວາທະ ສິ່ງທີ່ທຳບໍ່ເປັນອັນທຳ ຄືເຮັດອັນໃດກໍເໝືອນບໍ່ເປັນອັນ ແມ່ນແຕ່ເຮັດບາບເຮັດກຳນີ້ກໍບໍ່ເປັນອັນທຳ ແມ່ນແຕ່ຂ້າຄົນນີ້ ເອົາມີດໄປຕັດຄໍ ກໍບໍ່ເປັນບາບບໍ່ເປັນກຳ ອັນນີ້ມີຄວາມເຫັນແບບນີ້. ຄັນຜູ້ໃດມີຄວາມເຊື່ອແບບນີ້ ສະແດງວ່າເປັນລູກສິດຂອງປຸລະນະ ກັດສະປະເນາະ. ຕໍ່ມາກໍວ່າເຂົ້າໄປຫາຄູ ອັນ ອະສິຕະເກສາກຳພົນເນາະ ອະສິຕະເກສາກຳພົນນີ້ກໍມີຄວາມເຫັນວ່າຂາດສູນ ຕາຍໄປແລ້ວນີ້ບໍ່ເກີດອີກ ເຮັດບາບເຮັດກຳ ຫຼືວ່າເຮັດຫຍັງກໍຕາມ ບໍ່ມີຜົນຫຍັງ. ກໍເຂົ້າໄປຫາຄູມັງຄະລິໂຄສານ ຄູມັງຄະລິໂຄສານນີ້ກໍບອກວ່າ ນັດຖິກະວາທະ ມີຄວາມເຫັນວ່າ ບໍ່ມີເຫດບໍ່ມີປັດໄຈ ສິ່ງອັນອື່ນນີ້ເກີດຂຶ້ນລອຍໆ ບໍ່ມີເຫດບໍ່ມີປັດໄຈ ຄົນຈະດີຈະຊົ່ວ ຈະບໍລິສຸດຈະເສົ້າໝອງ ກໍບໍ່ມີເຫດບໍ່ມີປັດໄຈ ເອີ້ນວ່າພວກນີ້ບໍ່ມີເຫດຜົນ. ຄັນຍາດໂຍມຜູ້ໃດເປັນຄົນບໍ່ມີເຫດບໍ່ມີຜົນ ກໍສະແດງວ່າເປັນລູກສິດຂອງຜູ້ນີ້ເນາະ. ຕໍ່ມາກໍເຂົ້າໄປຫາຄູປະກຸດທະກັດຈາຍະນະ ກໍມີຄວາມເຫັນແບບດຽວກັນນີ້ ບໍ່ມີເຫດບໍ່ມີປັດໄຈ. ຕໍ່ມາກໍເຂົ້າໄປຫາຄູນິຄົນນັນຕະບຸດ ນິຄົນນັນຕະບຸດນີ້ມີຄວາມເຊື່ອເລື່ອງການທໍລະມານຕົນ ພວກບຳເພັນທຸກກະລະກິລິຍາເໝືອນພຸດທະເຈົ້າເຄີຍເຮັດມານະ ທໍລະມານຕົນ ອາບນ້ຳລ້າງບາບຫຍັງຕ່າງໆນີ້ ເຂົາມີຄວາມເຊື່ອແບບນັ້ນຈະບໍລິສຸດໄດ້. ພວກທີ່ມັກທໍລະມານຕົນ ມັກແບບອົດເຂົ້າອົດນ້ຳອີ່ຫຍັງນັ້ນນີ້ ຫຼືວ່າບຳເພັນແບບມີຄວາມເຊື່ອເລື່ອງເຂັ້ມຂັງອີ່ຫຍັງຕ່າງໆນີ້ ກໍຈະເຂົ້າຂ່າຍເປັນລູກສິດຂອງຜູ້ນີ້. ຕໍ່ມາເຂົ້າໄປຫາຄູສັນໄຊເວລັດຖະບຸດເນາະ ເຂົ້າໄປຫາຄູສັນໄຊເວລັດຖະບຸດນີ້ກໍມີຄວາມເຊື່ອ ເພິ່ນນີ້ມີປົກກະຕິກ່າວເລື່ອນລອຍບໍ່ແນ່ນອນເນາະ ເອີ້ນວ່າອະມະລາວິເຂປະວາທະ ລັດທິປາໄຫຼ ລັດທິອຽນ ບໍ່ຢູ່ ຈະວ່ານີ້ ຈະວ່າເປັນແບບນີ້ກໍບໍ່ແມ່ນ ຈະວ່າເປັນແບບອື່ນກໍບໍ່ແມ່ນນະ ຈະວ່າແມ່ນກໍບໍ່ແມ່ນ ຈະວ່າບໍ່ແມ່ນກໍບໍ່ແມ່ນ ເອີ້ນວ່າຈັບຈຸດບໍ່ໄດ້ຫັ້ນນະ. ພວກນີ້ນີ້ ຖາມຄຳໜຶ່ງກໍຈະຕອບໄປອີກຄຳໜຶ່ງ ເອີ້ນວ່າຈັບຈຸດບໍ່ໄດ້ເນາະ. ມີການຫຼົບລ່ຽງຫຼີກລ່ຽງ ອັນພວກທີ່ເປັນລັກສະນະແບບນີ້ກໍເປັນລູກສິດຂອງສັນໄຊເວລັດຖະບຸດ. ພະສາລີບຸດ ພະມະຫາໂມກຄັນລານະກໍເຄີຍໄປຢູ່ໃນສຳນັກນີ້ເນາະ. ລາວກໍບອກວ່າ ຂ້ານ້ອຍນີ້ເຂົ້າໄປຫາຄູເຫຼົ່ານີ້ນີ້ ຖາມໝາກມ່ວງ ຖາມເລື່ອງໝາກມ່ວງກໍໄປຕອບເລື່ອງໝາກມີ້ ຖາມເລື່ອງໝາກມີ້ກໍໄປຕອບເລື່ອງໝາກມ່ວງ ບໍ່ໄດ້ໃຈຄວາມຫຍັງຂ້ານ້ອຍ. ຂ້ານ້ອຍ ຄົນຄືຂ້ານ້ອຍນີ້ ບໍ່ຄວນທີ່ຈະໄປບຽດບຽນພວກສະມະນະທີ່ຢູ່ໃນແວ່ນແຄວ້ນຂອງຂ້ານ້ອຍ. ຂ້ານ້ອຍບໍ່ໄດ້ຊື່ນຊົມ ບໍ່ໄດ້ຕຳໜິ ເຖິງບໍ່ໄດ້ຊື່ນຊົມ ບໍ່ໄດ້ຕຳໜິ ກໍບໍ່ພໍໃຈ ເຖິງບໍ່ພໍໃຈ ຂ້ານ້ອຍກໍບໍ່ໄດ້ກ່າວຄຳທີ່ບໍ່ພໍໃຈອອກມາ ຂ້ານ້ອຍກໍບໍ່ຍຶດຖື ບໍ່ຖືເອົາ ແລະ ຂ້ານ້ອຍກໍຫຼີກໄປ. ບາດທີນີ້ກໍເລີຍມາຖາມຜົນຂອງຄວາມເປັນສະມະນະກັບພະພຸດທະເຈົ້າ. ພະພຸດທະເຈົ້າກໍເລີຍຍ້ອນຖາມວ່າ ຂໍຖາມພະອົງຄືນເນາະ ວ່າ ສົມມຸດວ່າພະອົງນີ້ມີຂ້າທາດທີ່ຄອຍຕື່ນກ່ອນນອນທີຫຼັງ ຮັບຟັງຄຳສັ່ງ ເຮັດຕາມຄຳສັ່ງ ຕ້ອງຄອຍສັງເກດສີໜ້າ ແລະ ກໍຕ້ອງຄອຍທູນ ຄອຍບອກດ້ວຍຖ້ອຍຄຳອັນຫວານ ແລະ ກໍເຮັດການງານຮັບໃຊ້ນະ. ຕໍ່ມາເຂົາເຫຼົ່ານັ້ນ ຂ້າທາດຜູ້ນັ້ນຄິດວ່າ ພະເຈົ້າອາຊາດສັດຕູນີ້ກໍເປັນມະນຸດ ເຮົາກໍເປັນມະນຸດ ແຕ່ວ່າພະເຈົ້າອາຊາດສັດຕູນີ້ເປັນຜູ້ມີບຸນໜັກສັກໃຫຍ່ ເປັນຜູ້ພຽບພ້ອມໄປດ້ວຍກາມະຄຸນຫ້າ ໄດ້ເຫັນຮູບ ສຽງ ກິ່ນ ລົດ ສຳຜັດລະອຽດປານີດ. ຜົນຂອງບຸນນີ້ເປັນສິ່ງທີ່ໜ້າອັດສະຈັນໃຈ. ເຮົາຄວນທີ່ຈະເຮັດຜົນຂອງບຸນໃຫ້ເກີດຂຶ້ນມີແກ່ເຮົາ. ກໍເລີຍຄິດຢາກຈະອອກບວດເນາະ ຢາກອອກບວດ. ເມື່ອຫຼັງຈາກນັ້ນກະປົງໂກນຜົມໂກນໜວດ ນຸ່ງຫົ່ມຜ້າກາສາວະພັດ ອອກບວດປະພຶດຊອບ ສຳລວມກາຍວາຈາໃຈ ມີຄວາມສັນໂດດດ້ວຍອາຫານບິນທະບາດ ເສນາສະນະ ຢາຮັກສາໂລກ ປະພຶດປະຕິບັດ. ຕໍ່ມາພະເຈົ້າອາຊາດສັດຕູນີ້ມີອຳມາດມາທູນວ່າ ພະອົງຜູ້ຈະເລີນນີ້ ຂ້າທາດຄົນນັ້ນນີ້ ແຕ່ກ່ອນນີ້ເຂົາຮັບໃຊ້ພະອົງຢູ່ຕະຫຼອດ ຕື່ນກ່ອນນອນທີຫຼັງ ຮັບຟັງຄຳສັ່ງ ສັງເກດສີໜ້າ ທູນໂດຍຖ້ອຍຄຳຫວານໆ ບັດນີ້ອອກບວດແລ້ວ ພະອົງຈະຄິດຈັ່ງໃດ? ພະອົງຈະເອີ້ນເຂົາກັບຄືນມາບອກວ່າ ເອີຍ ເຈົ້າທາດກຳມະກອນ ເຈົ້າຈົ່ງກັບມາເປັນຂ້າທາດກຳມະກອນຂອງຂ້ອຍຄືເກົ່າ. ພະອົງຊິເຮັດແນວນັ້ນບໍ່? ບໍ່ ຂ້ານ້ອຍ ຂ້ານ້ອຍຈະເຮັດແນວນັ້ນບໍ່ໄດ້. ຂ້ານ້ອຍ ແທ້ທີ່ຈິງແລ້ວ ຂ້ານ້ອຍຄວນຈະໃຫ້ຄວາມເຄົາລົບແກ່ເຂົາ, ປູລາດອາສະນະໃຫ້ນັ່ງ, ນິມົນໃຫ້ນັ່ງ, ຖວາຍບຳລຸງດ້ວຍປັດໄຈສີ່, ຈີວອນ, ອາຫານບິນທະບາດ, ເສນາສະນະ, ຢາຮັກສາໂລກ ແລະ ໃຫ້ການຄຸ້ມຄອງ ທີ່ເປັນທຳ. ຂ້ານ້ອຍຄວນຈະເຮັດແບບນັ້ນ. ພະອົງເຫັນບໍ່ ຜົນຂອງຄວາມເປັນສະມະນະ ມີຢູ່ແມ່ນບໍ່? ມີຢູ່ຂ້ານ້ອຍ. ອັນນີ້ຄືຜົນຂອງການບວດ. ຈະປະພຶດປະຕິບັດດີ ຫຼື ຈັ່ງໃດກໍຕາມ, ແຕ່ວ່າເມື່ອບວດເປັນພະແລ້ວ ຈະໄດ້ຮັບຜົນນີ້ແນ່ນອນນະ. ຄັນຍາດໂຍມຜູ້ຊາຍເນາະ ຢາກໃຫ້ເມຍເຄົາລົບ ຢາກໃຫ້ເມຍກາບໄຫວ້ ກໍອອກບວດນີ້ກໍເຫັນຜົນແນ່ນອນເນາະ ແມ່ນບໍ່? ອັນນີ້ເຫັນໄດ້ຢ່າງປະຈັກຕາເລີຍຫັ້ນນະ, ເປັນຜົນທີ່ແບບຫຍາບໆ ສາມາດເຫັນໄດ້ຢ່າງປະຈັກຕາວ່າ ຜົນຂອງການບວດນີ້ ມັນມີຜົນແບບນີ້ຫັ້ນນະ. ເຄີຍເປັນລູກນ້ອງເຂົາ ເມື່ອອອກບວດແມ່ນບໍ່? ສົມມຸດວ່າຍາດໂຍມຄືກັນ ໄປບວດເປັນແມ່ຂາວນີ້ນະ ເຂົາກໍຍັງໃຫ້ຄວາມເຄົາລົບໃດ໋ ຖືສິນແປດບໍ່ລະ? ອັນນີ້ຜົນເນາະ. ຫຼັງຈາກນັ້ນກໍຖາມອີກວ່າ ມີຂໍ້ອື່ນອີກບໍ່ຂ້ານ້ອຍ? ພະພຸດທະເຈົ້າກໍຕັດວ່າມີ. ຂໍ້ອື່ນອີກກໍມີ ສົມມຸດວ່າມີຊາວນາຜູ້ໜຶ່ງ ແລະກໍມີຄະຫະບໍດີ ເວລາເຮັດການເຮັດງານກໍຈະຕ້ອງຊົງຊ່ວຍບຳລຸງລັດ ບຳລຸງປະເທດນະ. ຕໍ່ມາເຂົາກໍມີຄວາມຄິດວ່າ ເຮົາກໍເປັນມະນຸດ ພະເຈົ້າອາຊາດສັດຕູກໍເປັນມະນຸດ, ແຕ່ວ່າພະເຈົ້າອາຊາດສັດຕູນີ້ເປັນຜູ້ມີບຸນຫຼາຍ, ເປັນຜູ້ພຽບພ້ອມໄປດ້ວຍກາມະຄຸນຫ້າ. ເຮົານີ້ຄວນຈະອອກບວດ ເພື່ອທີ່ຈະບຳເພັນບຸນບຳເພັນກຸສົນໃຫ້ໄດ້ບຸນກຸສົນ ຫຼືວ່າໄດ້ມີອານິສົງໃນອະນາຄົດພາຍພາກໜ້າ ເໝືອນພະເຈົ້າອາຊາດສັດຕູ ຖ້າຫາກວ່າບໍ່ທັນໄດ້ບັນລຸທຳນະ ກໍເລີຍອອກບວດເນາະ. ຕໍ່ມາກໍຕັ້ງໃຈປະພຶດປະຕິບັດ. ເມື່ອພະເຈົ້າອາຊາດສັດຕູໄດ້ຊາບຂ່າວ ເຂົາມາສົ່ງຂ່າວ, ພະເຈົ້າອາຊາດສັດຕູນີ້ຍັງຈະເອີ້ນເຂົາ ເຈົ້າຈົ່ງມາເປັນຊາວນາຂອງຂ້ອຍຄືເກົ່າ, ເຈົ້າຈົ່ງມາເປັນຄະຫະບໍດີຂອງຂ້ອຍຄືເກົ່າ, ເຮັດການເຮັດງານ ແລະກະຊົງຊ່ວຍບຳລຸງລັດ ບຳລຸງປະເທດຄືເກົ່າ. ພະອົງຈະເຮັດແບບນີ້ບໍ່? ບໍ່, ຂ້ານ້ອຍເຮັດແບບນັ້ນບໍ່ໄດ້. ແທ້ທີ່ຈິງແລ້ວ ຂ້ານ້ອຍເຫັນ ຂ້ານ້ອຍຄວນຈະໃຫ້ຄວາມເຄົາລົບຂາບໄຫວ້, ປູລາດອາສະນະ, ນິມົນໃຫ້ນັ່ງ, ຖວາຍຈີວອນ, ອາຫານບິນທະບາດ, ເສນາສະນະ, ຢາຮັກສາໂລກ ແລະ ໃຫ້ການຄຸ້ມຄອງຢ່າງເປັນທຳ. ພະອົງເຫັນບໍ່ ຜົນຂອງຄວາມເປັນສະມະນະມີຢູ່ບໍ່? ມີຢູ່ຂ້ານ້ອຍນະ. ອັນນີ້ກໍເປັນຜົນຂອງການເປັນສະມະນະ. ອັນນີ້ໄດ້ແນ່ນອນເນາະ, ໄດ້ໃນປັດຈຸບັນ ເຫັນຜົນທັນຕາເນາະ. ມີຜົນທີ່ລະອຽດປານີດຍິ່ງໆຂຶ້ນໄປກວ່ານີ້ບໍ່ຂ້ານ້ອຍ? ພະເຈົ້າກໍຕັດ ມີ, ລະອຽດຍິ່ງໆຂຶ້ນໄປກວ່ານີ້ກໍມີ. ພະເຈົ້າກໍຕັດວ່າ ມີຊົນທັງຫຼາຍ ຄະຫະບໍດີ ຫຼື ບຸດຂອງຄະຫະບໍດີ ພວກພາມຕ່າງໆ ແລ້ວໄດ້ຍິນໄດ້ຟັງທຳວ່າພະຕະຖາຄົດອຸບັດເກີດຂຶ້ນໃນໂລກ ເປັນພະອະລະຫັນຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ພຽບພ້ອມໄປດ້ວຍວິຊາ ແລະ ຈະລະນາ, ເປັນຜູ້ສະເດັດໄປດີ, ເປັນສາລະຖີຜູ້ຝຶກທີ່ຝຶກໄດ້ຢ່າງຍອດຢ້ຽມ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ຜູ້ຕື່ນຜູ້ເບີກບານ, ເປັນຜູ້ຊີ້ແຈງຈຳແນກທຳ. ພະອົງຮູ້ແຈ້ງທັງໂລກນີ້, ເທວະໂລກ, ມາລະໂລກ, ພ້ອມທັງເທວະດາ ແລະ ໝູ່ສັດທັງຫຼາຍ, ແລ້ວກໍສອນໃຫ້ຜູ້ອື່ນຮູ້ຕາມ. ພະອົງໄດ້ສະແດງທຳອັນມີຄວາມງາມໃນເບື້ອງຕົ້ນ, ທ່າມກາງ ແລະ ທີ່ສຸດ, ປະກາດພົມມະຈັນພ້ອມທັງອັດຖະ ແລະ ພະຍັນຊະນະບໍລິສຸດບໍລິບູນຄົບຖ້ວນ. ເມື່ອເຂົາເຫຼົ່ານັ້ນໄດ້ຍິນໄດ້ຟັງຄຸນຂອງພຸດທະເຈົ້າ, ເກີດຄວາມເຫຼື້ອມໃສສັດທາໃນຄຸນຂອງພຸດທະເຈົ້າ, ແລ້ວຢາກອອກບວດ, ເພາະເຫັນວ່າຄາລະວາດນີ້ເປັນທາງຄັບແຄບ, ເປັນທີ່ມາຂອງທຸລີ. ການອອກບວດເປັນທາງທີ່ປອດໂປ່ງ. ການທີ່ບຸກຄົນເປັນຄາລະວາດຢູ່ຄອງເຮືອນຈະປະພຶດພົມມະຈັນໃຫ້ບໍລິສຸດບໍລິບູນຄົບຖ້ວນໄດ້ ເປັນເລື່ອງທີ່ທຳໄດ້ຍາກ, ກະເລີຍອອກບວດໂດຍສັດທາເນາະ. ເມື່ອອອກບວດໂດຍສັດທາກໍຈະຕັ້ງໃຈປະພຶດປະຕິບັດ. ອາດຕະມາກໍຈະຂໍເລົ່າຮອດແຕ່ສ່ຳນີ້. ສ່ວນຜົນຂອງຄວາມເປັນສະມະນະທີ່ລະອຽດປານີດຂຶ້ນໄປກວ່າຫັ້ນນັ້ນ ຈະໃຫ້ພະອາຈານມະຫາບຸນເກີດໄດ້ມາເລົ່າຕໍ່ອີກເນາະ. ອັນນີ້ເປັນຜົນທີ່ລະອຽດຂຶ້ນໄປກວ່າຂໍ້ທີໜຶ່ງ ກວ່າຂໍ້ທີສອງ ກໍຄືຂໍ້ທີສາມ ອອກບວດດ້ວຍສັດທານະ ເພາະເຫັນວ່າຄາລະວາດນີ້ເປັນທາງຄັບແຄບ. ເປັນຫຍັງເພິ່ນຄືວ່າຄາລະວາດນີ້ເປັນທາງຄັບແຄບ? ເພິ່ນອະທິບາຍໄວ້ເນາະວ່າ ຄາລະວາດນີ້ຕໍ່ໃຫ້ຢູ່ເຮືອນກວ້າງໃຫຍ່ໄພສານ ເຮືອນນີ້ກວ້າງເໝືອນພະລາຊະວັງ, ແຕ່ວ່າຢູ່ກັນສອງຄົນກໍຕາມ ກໍຍັງຊື່ວ່າຄັບແຄບ ເພາະວ່າມີຄວາມເປັນຫ່ວງເປັນໃຍເຊິ່ງກັນແລະກັນ, ຈະໄປຫັ້ນມານີ້ກໍຫ່ວງໃຍກັນແລະກັນ, ບໍ່ເປັນອິດສະຫຼະ. ແລ້ວກໍເປັນທາງມາແຫ່ງທຸລີ ເພາະຫຍັງ? ເປັນບໍ່ເກີດຂອງອະກຸສົນທັງຫຼາຍ ມີກາມະລາຄະເປັນຕົ້ນ. ບັດທີນີ້ນັກບວດນີ້ເພິ່ນບອກວ່າ ຕໍ່ໃຫ້ຢູ່ເຮືອນແກ້ວເຮືອນຍອດ ມີປະຕູໜ້າຕ່າງປົກປິດມິດຊິດ ຫຼືວ່າຢູ່ໃນຖ້ຳໃນຫຍັງກໍຕາມ ຊື່ວ່າປອດໂປ່ງ. ເປັນຫຍັງຄືປອດໂປ່ງ? ເພາະວ່າເພິ່ນບອກວ່າ ນັກບວດຍ່ອມບໍ່ຍຶດຕິດໃນສິ່ງໃດໆ. ໄປກໍໄປສະບາຍ ມີຜ້າຈີວອນພໍຫົ່ມກາຍ ມີບາດໃບໜຶ່ງຖືໄປ ພໍໄດ້ບິນທະບາດລ້ຽງຊີບ ສ່ຳນີ້ກໍສາມາດໄປໄດ້ທົ່ວປະເທດ. ເອີ້ນວ່າໄປຢູ່ກັບສະຖານທີ່ກໍບໍ່ຕິດຂ້ອງໃນສະຖານທີ່ ເມື່ອເຖິງເວລາຈະຕ້ອງໄປ ກັບໄປໄດ້ຢ່າງສະດວກສະບາຍ ເໝືອນນົກຈັບຕົ້ນໄມ້ໄດ້ ພໍຈະໄປກໍໄປ ບໍ່ຕ້ອງໄປຫ່ວງໃນສິ່ງໃດ. ເພິ່ນບອກວ່າການບວດນີ້ເປັນທາງທີ່ປອດໂປ່ງ. ເພາະສະນັ້ນ ເມື່ອບຸກຄົນໄດ້ຍິນໄດ້ຟັງການສັນລະເສີນຄຸນຂອງພະພຸດທະເຈົ້າ ເໝືອນເຮົາໄຫວ້ພະສູດມົນນີ້ນະ ຄົນໄດ້ຍິນໄດ້ຟັງວ່າພະພຸດທະເຈົ້າເປັນຜູ້ແບບນັ້ນແບບນີ້ ມີຄຸນແບບນັ້ນແບບນີ້ ເກີດຄວາມເຫຼື້ອມໃສສັດທາ ແລ້ວກະອອກບວດ ຕັ້ງໃຈປະພຶດປະຕິບັດ ກໍຈະໄດ້ຮັບຜົນທີ່ຍິ່ງໆຂຶ້ນໄປເນາະ. ເພາະສະນັ້ນ ເຮົາໄຫວ້ພະສູດມົນ ຫຼືວ່າເຮົາສາທະຍາຍນີ້ນະ ກະສາທະຍາຍຫຼັກທຳຄຳສອນຂອງພະພຸດທະເຈົ້າ ມີປະໂຫຍດໃດ? ເຮົາໄຫວ້ພະສູດມົນນີ້ ຄົນອື່ນໄດ້ຍິນໄດ້ຟັງນີ້ ກໍໃຫ້ເກີດຄວາມເຫຼື້ອມໃສສັດທານີ້ ກໍມີປະໂຫຍດໃດ? ບາງຄົນອາດຈະມອງຂ້າມວ່າບໍ່ມີປະໂຫຍດ ບໍ່ມີຫຍັງ. ທີ່ຈິງມັນມີປະໂຫຍດຢູ່ຫັ້ນແຫຼະເນາະ. ຄົນໄດ້ຍິນໄດ້ຟັງເຮົາ ເຮົາສາທະຍາຍທຳ ເຮົາເວົ້າໃນສິ່ງທີ່ດີນະ ລ້ວນມີປະໂຫຍດທັງນັ້ນເນາະ. ອັນນີ້ເປັນເນື້ອຫາສາລະທີ່ເຮົາໄດ້ສາທະຍາຍໄປຢູ່ໃນສາມັນຍະພະລະສູດ ຜົນຂອງຄວາມເປັນສະມະນະ. ອາດຕະມາກໍເລົ່າໄວ້ສ່ຳນີ້ ແຕ່ວ່າຍັງມີທີ່ລະອຽດປານີດຍິ່ງໆຂຶ້ນໄປ. ອັນນີ້ເປັນພື້ນໆເນາະ ແຕ່ວ່າລະອຽດປານີດຂຶ້ນໄປ ຈະໃຫ້ພະອາຈານມະຫາບຸນເກີດໄດ້ມາອະທິບາຍຕໍ່. ເພາະສະນັ້ນ ຖ້າຍາດໂຍມຢາກຟັງຜົນທີ່ມັນລະອຽດໄປກວ່ານີ້ ກໍຕ້ອງຢູ່ຮ່ວມສາທະຍາຍ ແລະ ກໍຢູ່ຮ່ວມຮັບຟັງນຳກັນຈົນຈົບນະ. ຄັນບໍ່ຈົບນີ້ຈະບໍ່ໄດ້ເນາະ. ບໍ່ແນ່ຈົບໄປ ໂອ້ຍ ຜົນຂອງຄວາມເປັນສະມະນະນີ້ມັນລະອຽດ ມັນປານີດ ມັນດີແບບນີ້. ບາງຄົນອາດຈະຢາກໂກນຜົມອອກບວດກໍໄດ້ເນາະ. ຕ້ອງລໍຟັງນຳກັນເນາະ. ເອົາ ກະການບັນຍາຍມາກະໜ້າຈະສົມຄວນແກ່ເວລາ ເກີນໄປ 5 ນາທີເນາະ. ການອະນຸໂມທະນາບຸນກັບຄະນະຄູບາອາຈານ ກັບອອກຕົນຍາດໂຍມທຸກທ່ານທຸກຄົນ ມາຮ່ວມກັນສາທະຍາຍທຳມະຄຳສອນຂອງພະສຳມາສຳພຸດທະເຈົ້າ ພ້ອມກັນຟັງເທດຟັງທຳໃນມື້ນີ້. ຂໍບຸນກຸສົນທີ່ເຮົາທ່ານທັງຫຼາຍໄດ້ກະທຳບຳເພັນນີ້ແລ້ວ ຈົ່ງມາລວມກັນເປັນເດດເປັນເດຊະ ເປັນພະລະວະປັດໄຈ ເຮົາທ່ານທັງຫຼາຍໄດ້ເກີດສະຕິເກີດປັນຍາ ສາມາດຮູ້ແຈ້ງແທງຕະຫຼອດໃນສັດຈະທຳຄຳສອນຂອງພະສຳມາສຳພຸດທະເຈົ້າ ແລະກະຂ້ານ້ອຍເອງ ທີ່ບຸນກຸສົນທີ່ເກີດຂຶ້ນຈາກການສາທະຍາຍພະໄຕປິດົກ ໄດ້ບັນຍາຍທຳມະຄຳສອນຂອງພະສຳມາສຳພຸດທະເຈົ້າ ຂໍນ້ອມບຸນກຸສົນນີ້ຖວາຍບູຊາຄຸນພະເດດພະຄຸນປະທານໃຫຍ່ມະຫາເວດມະຫາເສນາ ເນື່ອງໃນວັນຄ້າຍວັນເກີດເນາະ ຄົບຮອບ 67 ພັນສາ 87 ປີ ຂໍໃຫ້ພະເດດພະຄຸນປະທານຈົ່ງມີສຸຂະພາບພະລານາໄມແຂງແຮງ ເປັນຜູ້ຊົງທຳຊົງວິໄນ ເປັນທີ່ເພິ່ງຂອງພະສົງສາມະເນນ ຕະຫຼອດເຖິງອອກຕົນຍາດໂຍມສາທຸຊົນທັງຫຼາຍ ໄດ້ເຄົາລົບຂາບໄຫວ້ສັກກາລະບູຊາ ເປັນຕົວຢ່າງທີ່ດີໃຫ້ອະນຸຊົນຄົນລຸ້ນຫຼັງໄດ້ເດີນຮອຍຕາມສືບທອດພະພຸດທະສາສະໜາໃຫ້ຈະເລີນງອກງາມຍິ່ງໆຂຶ້ນໄປ. ຂໍບຸນກຸສົນທັງໝົດທັງມວນເຮົາທ່ານທັງຫຼາຍໄດ້ກະທຳແລ້ວ ເຮົາທ່ານທັງຫຼາຍໄດ້ເກີດສະຕິເກີດປັນຍາ ສາມາດຮູ້ແຈ້ງແທງຕະຫຼອດໃນສັດທຳຄຳສອນຂອງພະສຳມາສຳພຸດທະເຈົ້າ ຈົນເປັນເຫດເປັນປັດໄຈໄດ້ບັນລຸມັກຜົນພະນິບພານໃນອະນາຄົດຕະການອັນໃກ້ໆນີ້ດ້ວຍກັນຈົ່ງທຸກທ່ານທຸກຄົນເທີ້ນ. ສາທຸ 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 ອະນຸໂມທາມິ. ເກີດມາມັນບໍ່ມ່ວນ ອັນນີ້ເວົ້າມັນຕ້ອງອະທິບາຍໃຫ້ມັນລະອຽດເນາະ ກໍຖືວ່າແຈ່ມແຈ້ງດີໃນການອະທິບາຍ. ເລື່ອງຂອງສາມັນຍະພະລະສູດ ເວົ້າເລື່ອງຄວາມເປັນນັກບວດ ສະມະນະຄືນັກບວດ ເວົ້າເລື່ອງຄວາມເປັນນັກບວດ ເພິ່ນກະອະທິບາຍໄດ້ແຈ່ມແຈ້ງ ເວົ້າເລື່ອງຄູທັງຫົກ